ລົງມາເທວະດາເອີຍ ແປງປ້ຳດູດນ້ຳໄດ້ລະ. ໂອ້ ເປັນກາງຄືນແລ້ວພີ່ນ້ອງເອີຍ. ນີ້ ມື້ນີ້ຄືລະມີໄດ້ມີວຽກມີການພຸ້ນແຫຼະເນາະ ຄືລະແມ່ນກິນລະນອນ ຝົນຕົກລິນນີ້ ຊີວິດແລ້ວ ວັນເສົາວັນທິດນີ້ ວັນພັກ ເວົ້າມາປູກຢາງ ບໍ່ມີແນວໃດ ຝົນຕົກນີ້ລະກິນລະກະນອນ. ຄັນແມ່ນມັນອອນຊອນຄັກ ບາດຝົນຕົກເດ້ ໂອ້ ທັງຝົນທັງລົມໄດ໋ ມາເຮັດຕັ້ງແຕ່ເຊົ້າພຸ້ນ ລົງຈາກຖຽງນາຍັງບໍ່ທັນໄດ້ຕອນນີ້. ເທວະດາແປງປ້ຳດູດນ້ຳໄດ້ລະ. ໂອ້ ມາເປັນໄລຍະ ບາດຄ່ອຍບາດແຮງ. ໂອ້ ໄມ່ໄດ້ວຽກໄດ້ການເລີຍແຫຼະມື້ນີ້ ກິນເຂົ້າເສລະລ້າແລ້ວມື້ນີ້. ແຕ່ເຊົ້າພຸ້ນຍັງບໍ່ທັນໄດ້ລົງຖຽງເດ້ນີ້. ລົງໄປທາງໃດເນາະ ຝົນຕົກຍ່ອຍໆໆຢູ່ ຈັກແນວເຮັດເລີຍ ມີແຕ່ກິນລະນອນໝົດເທົ່ານັ້ນແຫຼະ. ໄຟເຮົາກໍບໍ່ໄດ້ເລີຍ ຈັກໜ້ອຍກໍແບັດໂທລະສັບໝົດແລ້ວພີ່ນ້ອງເອີຍ. ໂອ້ ຕົກແລ້ວກໍແລ້ວລະ ມັນບໍ່ແດດແລ້ວກໍບໍ່ມີໄຟລະ ຫາຍຈາກໜ້າຈໍກໍເປັນວ່າແບັດເຮົາໝົດນີ້. ນ້ຳລະເຫຼືອເຟີ້ແລ້ວ ຊິລົ້ນຄັນນາແລ້ວເດຕອນນີ້. ນີ້ຫົວອາຫານ ນີ້ບໍ່ແມ່ນຫົວອາຫານຄົນເດ້ ຫົວອາຫານປານີ້. ບໍ່ມີແນວເລີຍພີ່ນ້ອງເອີຍ ໄປຫາໜຶ້ງເຂົ້າກິນໄດ້ບາດນີ້. ເວົ້າແວບໆຢູ່ນີ້ມັນບໍ່ໄດ້ອີ່ມທ້ອງເດ້. ບ້ານພີ່ນ້ອງຝົນຕົກຢູ່ບໍ່? ທາງນີ້ລະມັນໜັກລະເດີ ຕົກແຮງແລ້ວ. ທາງຖຽງນາຕາຈ້ອຍເດີ ນານ້ອງແຄນກໍຕົກແຮງລະ ຄັກລະ ນ້ຳກໍຊິລົ້ນໜອງແລ້ວນີ້. ປາກໍລັກອອກມາເມື່ອວານນີ້ເບິດເລີຍ ບໍ່ມີແນວໃດ. ເອົາ ສ່ຳນີ້ລະພີ່ນ້ອງເອີຍ ຖ່າຍຝົນໃຫ້ເບິ່ງ ມັນບໍ່ໄດ້ໄປຫຼິ້ນໄປທ່ຽວໃນເມືອງລະ ໃຫ້ເບິ່ງແຕ່ທົ່ງໄຮ່ທົ່ງນານີ້ລະ.